ເຮົາກໍຈະຊອຍອັນໝາກຖົ່ວໃສ່ສາກ່ອນເນາະ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ມາພໍ້ກັບສາວມິນຕາລັກຕ່າງໄວນະຄະ. ຕອນນີ້ຢູ່ໃນສວນຄືເກົ່າເນາະ. ທ່ຽງ ຍາມທ່ຽງຊິເຂົ້າສວນມາຫາແນວກິນເນາະ, ບໍ່ຮູ້ວ່າມັນມີຫຍັງກິນເນາະ. ຫາມີໝາກຖົ່ວບໍ່? ເບິ່ງໝາກຖົ່ວ ໝາກຖົ່ວງາມໆ ນີ້ ໝາກຖົ່ວງາມຄັກ ແຕ່ວ່າມັນເປັນໝາກ ມັນໝາກບໍ່ງາມເນາະ, ໝາກບໍ່ຄ່ອຍງາມປານໃດນີ້ ໝາກຫ່ຽວໆ ແຕ່ວ່າມັນກໍເລີ່ມເປັນໝາກຢູ່ນີ້ທຸກຄົນ ເລີ່ມເປັນໝາກ. ສ່ວນພໍ່ໃຫຍ່ສຳລິດຢູ່ໃນຫ້ອງເນາະ. ມິນຕາມາສ່ອງເບິ່ງວ່າມັນມີໝາກຖົ່ວບໍ່ ວ່າຊັ້ນເດ. ຄິດຢາກກິນຕຳໝາກຖົ່ວເນາະ. ມາເລາະ ໂອ້ ນີ້ໆໆ ໄດ້ແລ້ວ ໄດ້ແລ້ວ ໄດ້ກິນຕຳໝາກຖົ່ວແລ້ວບາດນີ້. ບໍ່ຕຳຫຼາຍດອກ ຕຳນ້ອຍໆ. ລອບນີ້ໝາກບໍ່ຄ່ອຍງາມ ໝາກບໍ່ຄ່ອຍຫຼາຍປານໃດ ແຕ່ວ່າມັນກະພໍໄດ້ເກັບຢູ່ເນາະ. ເມື່ອກີ້ມິນຕາໄປເກັບຢູ່ອັນທາງໜ້າ ມັນກະມີຢູ່ ໄດ້ສ່ຳນີ້ແລ້ວເນາະ. ເກັບໝາກນາວພ້ອມ ຫຍ້າຮົກໆ ໝາກນາວມີສອງຕົ້ນ. ໂອ້ ມີຜັກດີດພ້ອມ. ເບິ່ງຕົ້ນໝາກຫຸ່ງ ວາສະໜາປູກໝາກຫຸ່ງໄດ້ແຕ່ ອີ່ຫຍັງເກາະ ໝາກຫຸ່ງຜູ້ ບໍ່ແມ່ນໝາກຫຸ່ງແມ່ ບໍ່ເປັນໝາກຈັກເທື່ອ. ປູກຕົ້ນໃດກໍເປັນແຕ່ອັນໝາກຫຸ່ງຜູ້ເນາະ. ນີ້ ຢູ່ນີ້ກໍມີ ແຕ່ວ່າມັນຄືວ່າຫັ້ນແຫຼະ ຍາມນີ້ມັນອາດຈະປູກຍາກແດ່ເນາະ ອາດຈະປູກຍາກແດ່ ມັນກໍພໍໄດ້ເກັບເນາະ ພໍໄດ້ເກັບ ພໍໄດ້ຕຳ. ອັນນີ້ກໍໝາກນາວ ໝາກນາວໄລ່ມະເລັດເນາະ ມັນມັກຈະມີອັນແມງຕອມຫັ້ນນະ. ນີ້ ອັນນີ້ກໍມີອີກຄູ່ໜຶ່ງ ເກັບໄປອັນຕຳກິນທ່ຽງເນາະ. ນີ້ ໃບມັນບໍ່ງາມປານໃດນີ້ ໃບມັນຈະກູດໆຫັ້ນນະ. ໃບມັນຈະກູດໆ ມາເບິ່ງ ອັນນີ້ກໍມີອີກ ນີ້ ພໍໄດ້ຕຳແລ້ວບາດນີ້ ບໍ່ໄດ້ໄປຕະຫຼາດແລ້ວ. ທີແລກວ່າ ຖ້າວ່າຢູ່ໃນສວນບໍ່ມີໝາກຖົ່ວ ກໍຊິໄປຫາແນວກິນຢູ່ທາງນອກເນາະ. ທີນີ້ ເພາະທີ່ນີ້ມັນກໍຍັງມີຢູ່ ກໍຕຳໝາກຖົ່ວກິນສາກ່ອນ. ໂອ້ຍ ມີມົດ ມົດກັດ ມົດກັດ ໄດ້ກຳໜຶ່ງເນາະ. ເບິ່ງບໍ່ນ້ຳຫອຍ ບໍ່ນ້ຳຫອຍ ບໍ່ໄດ້ມາປ່ຽນມັນເນາະ. ອັນນີ້ກະ ມື້ນັ້ນທີ່ມິນຕາ ອັນ ມາຕັດເນາະ ໄດ້ສອງສາມມື້ແລ້ວລະ ມາຕັດອອກທໍ່ຫັ້ນນະ ມັນເປັນອັນທໍ່ ປູກອັນໝາກຫົວງິ້ວ ໝາກຫົວງິ້ວທໍ່ໜຶ່ງ ແລ້ວກະອັນນີ້ທໍ່ໝາກບວບ ທໍ່ໝາກບວບ ໝາກບວບກະ ມັນບໍ່ເປັນໝາກເນາະ ມັນບໍ່ເປັນໝາກ ກໍເລີຍບໍ່ໄດ້ກິນ ກໍເລີຍບໍ່ອັນນັ້ນເນາະ. ມາເບິ່ງທາງນີ້ ອັນນີ້ກໍປູກອີກທໍ່ໜຶ່ງເນາະ ທໍ່ໜຶ່ງກໍໝາກອຶ ເຮົາໃສ່ໝາກອຶເນາະ ເຮົາປູກໝາກອຶ. ເຫັນມີອີກ ໝາກຖົ່ວນະ ມິນຕາຊິລອງບໍ່ໄດ້ໃສ່ກັນສັ່ນເບິ່ງກ່ອນເນາະທຸກຄົນ. ນີ້ໄງ ອັນນີ້ກໍມີອີກໜ່ວຍໜຶ່ງ ໜ່ວຍຍາວໆ ນີ້ ໄດ້ສ່ຳນີ້ແລ້ວທຸກຄົນ. ອ້າວ ເຫ່ຍຊ້ຳ ເຫ່ຍໝາກໜຶ່ງແລ້ວ ມັນກຳລັງແຕກມາໃໝ່. ນີ້ ຫາລາງເທື່ອເຮົາຊອກບໍ່ເຫັນເນາະ ລາງເທື່ອມັນຢູ່ທາງໃຕ້ນີ້ເດ້ ນີ້ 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 ແຕ່ວ່າໝາກບໍ່ງາມເດ້ທຸກຄົນ. ນີ້ ຢູ່ນີ້ກໍມີອີກ ໄດ້ອີກ. ໂອ້ ຊິໄດ້ໄປຊື້ອັນໄກ່ລະບໍ່ ບາດນີ້ ກິນອັນໄກ່ຕຳກັບໄກ່ທອດ ນ່ອງໄກ່ເນາະ. ເບິ່ງໃບຜົງຊູລົດນະ ໃບຜົງຊູລົດງາມແຮງ ໃບຜົງຊູລົດກໍງາມໆ. ມັນເປັນໃບກູດໆ ນີ້ ໝາກຖົ່ວເນາະ. ມາເບິ່ງທາງນີ້. ຖ້າເຮົາຄິດຢາກເຮັດ ເຮົາລົງມືເຮັດ ມັນກໍສຳເລັດເນາະທຸກຄົນ. ຖ້າເຮົາຄິດແຕ່ວ່າຢາກເຮັດ ຢາກເຮັດ ເຮົາບໍ່ລົງມືຈັກເທື່ອ ຜົນມັນກໍບໍ່ໄດ້ສຳເລັດເນາະ. ນີ້ ອັນນີ້ກໍເວົ້າຫຼາຍເທື່ອແລ້ວ ແຕ່ວ່າບໍ່ໄດ້ມາເຮັດເນາະ ຊື້ໝາກອຶມາປູກແລ້ວ ນີ້ ກໍເລີຍລົງມືເຮັດ ກໍເລີຍສຳເລັດເລີຍເນາະທຸກຄົນ. ອັນນີ້ກຳລັງແຕກໃໝ່ ໃນຜັກເນົ່າ ຜັກເນົ່າກໍເກີດບໍ່ທັນ ມິນຕາກິນດຸຫຼາຍ ເອົາມາທອດໃສ່ອັນຫຍັງເກາະ ທອດໃສ່ໄຂ່ເນາະ ທອດໃສ່ໄຂ່ ມີຕົ້ນກ້ວຍພ້ອມ. ເອີຍ ຍຸງກັດຫົວບໍ່ນີ້ ຄັນໆໆຢູ່. ນີ້ ມີຫອຍ ຫອຍນ້ຳຂຸ່ນໆ ບໍ່ໄດ້ມາປ່ອຍນ້ຳຖິ້ມ ດຽວຈັກໜ່ອຍຈັ່ງມາປ່ອຍນ້ຳເນາະ ຈັກໜ່ອຍຈັ່ງຄ່ອຍມາປ່ອຍນ້ຳ. ມື້ເຊົ້າກໍມາເກັບຜັກກາດເດ້ ຜັກກາດຫີນ ຫຼົກໄປໃກ້ຊິເບິດແລ້ວ ຫຼົກໃຫ້ມັນຖີ່ໆ ເອີຍ ໃຫ້ມັນຫ່າງໆເນາະ. ນີ້ ອັນນີ້ກໍໝາກພິກ ໝາກພິກກໍງາມ ງາມ ງາມແຮງທຸກຄົນ. ມື້ເຊົ້າກໍມາຫຼົກແປງນີ້ນຳເນາະ ມື້ເຊົ້າມາຫຼົກແປງນີ້ນຳ ແປງນີ້ມັນແມງກິນເນາະທຸກຄົນ ແມງກິນ ຫຍ້າກໍຮົກໆ ແຕ່ວ່າຈັກໜ່ອຍຝົນເຊົາແລ້ວກະຈັ່ງມາທຳຄວາມສະອາດເນາະ. ນີ້ ອັນນີ້ກະໂຫລະພາ ໂຫລະພາກະງາມແຮງ ມື້ນັ້ນກະເກັບມາເຮັດຊີ້ນດາດ. ທໍ່ນ້ຳນີ້ຢ້ານມີຍຸງບໍ່ນະ ຊິໄດ້ປ່ອຍຖິ້ມແລ້ວນ້ຳນະ ເພາະວ່າມັນມີນ້ຳແລ້ວຍຸງມັນມາເກີດເນາະ. ຕົ້ນນັ້ນກະເປັນບັກຫຸ່ງຜູ້ຊະແລ້ວ ເປັນຫຍັງເກາະ ເປັນດອກແລ້ວ. ເບິ່ງຫຍ້າ ຫຍ້າຄວາມງາມ ຄັນເປັນກິນກໍຊິຫຼົກກິນເບິດແລ້ວເນາະ. ເກັບໝາກນາວກ່ອນ ບາດນີ້ ເອົາໝາກນາວຕົ້ນນີ້ລະ ຕົ້ນນີ້ມັນຈະມີເມລັດແດ່ນີ້. ອັນນີ້ຖ້າເຮົາເຫັນມັນ ຫຼ່ຽມໆ ຫຼ່ຽມໆຈັ່ງຊີ້ນະ ມັນແກ່ເນາະ. ອ້າຍ ໝາກຖົ່ວຂ້ອຍເຫ່ຍຊ້ຳ. ເບິ່ງຜັກອີ່ຕູ່ງາມໆ ພີ່ນ້ອງ ຜັກອີ່ຕູ່ງາມຄັກ. ບໍ່ໄດ້ຊື້ອັນອີ່ຫຍັງເກາະ ໃສ່ປາຫັ້ນນະ. ອັນນີ້ຕົ້ນໝາກແຂ້ງ ຕົ້ນໝາກແຂ້ງ. ມື້ນີ້ຖືວ່າແດດຮ້ອນມື້ນີ້. ໄດ້ໄປຊື້ໃສ່ປາມາກິນລະບໍ່ນີ້? ຜັກອີ່ຕູ່ງາມຫຼາຍ. ເກັບໄດ້ສ່ຳນີ້ໝາກຖົ່ວນະ ພໍດີໄດ້ກຳໜຶ່ງເນາະ ພໍດີໄດ້ຕຳ. ໜ່ວຍນີ້ຍາວໆ ເກັບຢູ່ອັນກຳແພງນີ້ເນາະ. ຄືຢາກກິນຕຳໝາກຖົ່ວ. ນີ້ເຮົາກໍມາໃສ່ຜົງຊູລົດ. ໃສ່ໝາກພິກແລ້ວ ມິນຕາໄປເອົາຄົກຫັ້ນ ກໍເລີຍເອົາໝາກພິກມາໃສ່ແລ້ວ. ຕຳໝາກພິກ ໃສ່ອັນກະທຽມໜ້ອຍໜຶ່ງ ຂີດໜຶ່ງ. ເຮົາກໍຈະຊອຍອັນໝາກຖົ່ວໃສ່ສາກ່ອນເນາະ. ເສຍດາຍບໍ່ມີໝາກກອກ. ແດດຮ້ອນມື້ນີ້ນະ. ມື້ວານນີ້ບໍ່ຄ່ອຍຮ້ອນປານໃດ ແຕ່ວ່າມື້ນີ້ຮ້ອນ. ບໍ່ຮູ້ວ່າຝົນຊິຕົກອີກບໍ່. ຍຸງກໍຫຼາຍບາດນີ້ ຖ້າຝົນຕົກຫຼາຍແລ້ວຍຸງຫຼາຍ. ໂອ້ຍ ນ້ຳເຮືອເນາະ. ເມື່ອກີ້ເກັບໝາກຖົ່ວເບິ່ງ ອັນໝາກຖົ່ວມັນມີມົດເນາະ ມົດກັດກໍເລີຍເກົາ ເກົາແລ້ວມັນແດງເບິດເລີຍ ແຂນນະ. ໝາກຖົ່ວອ່ອນໆ. ລືມເອົາຊ້ອນ. ບາງຄົນເຂົາເຈົ້າກໍຕຳໃຫ້ມັນແຕກ ໃຫ້ມັນແຫຼກ ແຫຼກ ແຫຼກ. ບາງຄົນກໍພໍຈັ່ງຊີ້ນ້ອຍໆກໍໄດ້ແລ້ວ. ຊອຍມະເຂືອເທດໃສ່ບາດນີ້. ໝາກນາວ. ໃສ່ນ້ຳປາລ້າ. ໂອ້ ເບິ່ງນ້ຳເຫື່ອ ເຂົ້າຕາເບິດເລີຍ. ບໍ່ຕ້ອງກົ້ມລົງຫຼາຍ ດຽວນ້ຳເຫື່ອມັນຊິລົງເຂົ້າໃນຄົກ ດຽວກະຊິເພີ່ມລົດຊາດເຂັ້ມຂຸ້ນອີກ. ຊີມເບິ່ງກ່ອນ. ສົ້ມເລີຍບາດນີ້. ເຕີມຊູລົດໜ້ອຍໜຶ່ງກ່ອນ. ສົ້ມລະ ບໍ່ຮູ້ວ່າພໍ່ໃຫຍ່ກິນໄດ້ບໍ່. ທັງເຜັດ. ນີ້ໄດ້ສ່ຳນີ້ ຕຳບັກຖົ່ວເນາະ. ເອົາ ມື້ນີ້ກໍຄົງເອົາໄວ້ສ່ຳນີ້ກ່ອນເນາະ. ສະບາຍດີ.